ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເນາະ. ຝົນຕົກລິນອີກແລ້ວພີ່ນ້ອງເອີຍ ນ້ຳຊິຖ້ວມອີກບໍ່ຈັກ. ໂອ້ ຕົກແຕ່ຄືນນີ້ພີ່ນ້ອງເອີຍ ເບິດມື້ເນາະ. ໂອ້ ຝົນນີ້ເຮັດຄັກອີ່ຫຼີ ປູທາງນ້ຳກວ້າງເບິດທີບແລ້ວ. ແຕ່ວ່າບ່າວດອນເອົາງົວຂ້າມມາເນາະ ເອົາຂ້າມມາແຕ່ວານນີ້ພຸ້ນເນາະພີ່ນ້ອງ. ເອົາຂ້າມມາແຕ່ວານນີ້ ທີ່ຈິງກໍບໍ່ຄິດວ່າຝົນຊິຕົກແຮງປານນີ້. ທີແລກວ່າຊິບໍ່ເອົາຂ້າມມາດອກ ແຕ່ວ່າມັນໄປວົນນາເຂົາທາງນັ້ນເນາະ ກໍເລີຍເອົາຂ້າມມາໄວ້. ງົວກໍຊິເອົາມາປ່ອຍຢູ່ນາພີ່ນ້ອງເອີຍ ມັນຈັ່ງສຳບາຍເນາະ ນ້ຳບໍ່ຖ້ວມພີ່ນ້ອງ. ເພາະວ່າບ່າວດອນເຮັດຮົ້ວເນາະ ກຳລັງຝັງຫຼັກຮົ້ວທາງນັ້ນພຸ້ນ ແຕ່ທ່ານໄດ້ອ້ອມນ້ຳກັບເນາະ. ຊິເອົາງົວມາປ່ອຍໄວ້ຢູ່ນີ້ເນາະພີ່ນ້ອງ ຊິຂັງໄວ້ ຊິເຮັດຄອກຢູ່ນີ້ບາດນີ້ ແລ້ວກໍຊິລ້ຽງມັນຢູ່ນີ້ ຊິຕັດຫຍ້າໃຫ້ມັນກິນເອົາເນາະພີ່ນ້ອງເນາະ. ເພາະວ່າຢູ່ນາໂຕນີ້ມັນນ້ຳບໍ່ຖ້ວມພີ່ນ້ອງເອີຍ ຍາມຝົນນີ້ ກໍເລີຍໄປລົງທຶນ ຫຼັກຮົ້ວກໍຊື້ໄດ໋ພີ່ນ້ອງເອີຍ ຊື້ຫຼັກຮົ້ວມາ ແລ້ວກໍຊື້ໜາມໝາກຈຳມາ ເບິດເປັນລ້ານປາຍ ເກືອບ 2 ລ້ານພຸ້ນ ເມື່ອວານນີ້ ເພື່ອສໍ້ນຳງົວພີ່ນ້ອງເອີຍ. ສໍ້ນຳງົວຍາມຝົນນີ້ ຝົນຕົກ ກໍວ່ານ້ຳຖ້ວມ ນ້ຳບໍ່ຖ້ວມ ເພາະວ່າປ່ອຍໄປກະໄປວົນນາເຂົາເນາະ ກໍເລີຍວ່າ ຕັດສິນໃຈເອົາມາລ້ຽງຢູ່ນາເນາະພີ່ນ້ອງ. ຕັດຫຍ້າໃຫ້ມັນເອົາ ເຮັດຢາສາຍາມຝົນເນາະພີ່ນ້ອງເນາະ. ງົວໂຕນີ້ກໍງົວໂຕດຽວ ເອົາມັນລ້ຽງຢູ່ນີ້ ຕີນກໍເປື່ອຍອີກແລ້ວພີ່ນ້ອງເອີຍ. ຮອດຍາມຝົນມາຕີນເປື່ອຍອີກແລ້ວ ງົວໂຕນີ້ບໍ່ເຊົາຈັກເທື່ອ. ໂອ້ ຊິໄດ້ຂາຍເພິ່ນອອກແລ້ວພີ່ນ້ອງເອີຍ ງົວນ້ອຍໂຕນີ້ ສໍ້ຫຼາຍ. ຝົນຕົກຫຼາຍພີ່ນ້ອງເອີຍ ປາບືນ ປາບືນໄປລະ ປາເຂັງເນາະ ບືນຂຶ້ນມາແຕ່ໜອງ ບືນຂຶ້ນມາແຕ່ໜອງເນາະ. ໃສ່ລະ ນີ້ ຊິບືນໄປໃສຫົວໜ້າ ແຕ່ວ່າໄປເບິດບໍ່ຈັກແລ້ວນະ. ນີ້ມັນສະເລາະສະເລາະ ມັນຊິບືນຂຶ້ນ ມັນຊິບືນໜີຈາກໜອງ. ແຖວນີ້ມີບໍ່ຈັກ ຮະ ກໍໄຜ່ໃສ ນີ້ກໍໄດ້ໜ້ອຍ. ເອົາ ບືນຂຶ້ນມາ ບືນຂຶ້ນມາ ບືນຂຶ້ນມາ. ເອົາ ໂອ້ ຕົວໃຫຍ່ເວີຍຕົວນີ້ ປາບືນ ປາບືນເຊື່ອ. ຫຼັງຈາກທີ່ຝົນເຊົາເນາະພີ່ນ້ອງ ເຮົາກໍມາເຮັດຮົ້ວພີ່ນ້ອງເອີຍ ແລ້ວລະ ພາຍເບື້ອງນັ້ນເນາະ. ໂອ້ ລຳບາກເຕີບພີ່ນ້ອງເອີຍ ແຕ່ພໍ່ເອມາຊ່ອຍເນາະພີ່ນ້ອງ. ບໍ່ລົງຄລິບຫຼາຍມື້ເນາະພີ່ນ້ອງ ເພາະວ່າເຮົາກະຈັກລົງຈັກບໍ່ລົງ ເງິນຄຳກໍບໍ່ໄດ້ດອກ ຫາບໍ່ໄດ້ລົງ ບໍ່ຈັກຊິຖ່າຍອີ່ຫຍັງ. ແລ້ວບ່າວດອນເຮັດຮົ້ວກ່ອນເນາະພີ່ນ້ອງ. ຕອນນີ້ກໍແລ້ວເນາະພີ່ນ້ອງ. ໂອ້ ຮົ້ວ ຄອກງົວໃໝ່ເນາະພີ່ນ້ອງ. ເຮັດຄອກງົວໃໝ່ ນ້ຳບໍ່ຖ້ວມເນາະພີ່ນ້ອງ ຢູ່ນີ້ສະດວກສະບາຍ ເຮົາກໍປ່ອຍເລີຍ. ມີແຕ່ຊິເອົາຜ້າຢາງ ຜ້າກັ້ງມາມຸງຫຼັງຄາເນາະ ພໍໄດ້ມັນຫຼົບຝົນເນາະພີ່ນ້ອງ. ເພາະວ່າໃນນີ້ມັນກໍຄືຊິບໍ່ເປື້ອນປານໃດ ເພາະມັນເປັນດິນຊາຍເນາະພີ່ນ້ອງ. ກວ້າງເຕີບຢູ່ພີ່ນ້ອງ ອ້ອມ ພໍໄດ້ໃຫ້ງົວນ້ອຍຢູ່ເນາະ. ສ່ວນງົວໃຫຍ່ເຮົາກໍເອົາອອກ ແບບໄປຜູກໄປລ່າມກິນແຖວເດີ່ນແຖວນັ້ນເນາະພີ່ນ້ອງ. ງົວນ້ອຍກໍແມ່ນບໍ່ໃຫ້ອອກ ອັດໄວ້ ແລ້ວກໍຕັດຫຍ້າໃຫ້ມັນເອົາເນາະ ງົວນ້ອຍເນາະ. ຈັ່ງຊິງ່າຍແດ່ບາດນີ້ ສະດວກສະບາຍ. ແຖວນີ້ກໍຍັງຄົກໆແດ່ ດຽວຊິມາຕັດໃຫ້ມັນແປນເນາະພີ່ນ້ອງ. ຊຸມນີ້ຕັດອອກໃຫ້ມັນແປນພໍໄດ້. ນີ້ຊຸມນີ້ເຂົາກໍຖາງອອກນຳ. ຫຸຍ ຫຸຍ ເອົ້າ ຫົວມາໃສອີກແລ້ວ ຫົວມາໃສ ມາກິນເຂົ້າ ຫົວນ້ອຍເຂົານະ ແມ່ນເບິດເນາະ. ທາງຈະເປັນຮົ້ວເຂົາ ທາງນັ້ນເປັນຮົ້ວເຂົາ ທາງ ອັນນີ້ເຂົາກໍອ້ອມໄວ້ໄດ໋ນີ້ ອ້ອມບໍ່ໃຫ້ມັນລົງເຂົ້າ ນີ້ອ້ອມດັດໃສ່ຮົ້ວເຂົາ. ເຂົ້າກໍເລີ່ມງາມເນາະພີ່ນ້ອງ ເລີ່ມຂຽວເບິດແລ້ວ ເຂົ້າຂ້ອຍກະເລີ່ມແຕກກາບແຕກກໍເບິດແລ້ວ. ໄຮ່ນີ້ ໂອ້ ສາມເລີຍ ບ່ອນນີ້ຂ້ອຍສາມເນາະ ນ້ຳເຕັມເນາະພີ່ນ້ອງ ຂັງໄວ້ ເພື່ອຊິໃຫ້ຫຍ້າມັນຕາຍ ເພາະວ່າໄຮ່ຈຸນີ້ບໍ່ໄດ້ສີດຢາຂ້າຫຍ້າ. ນີ້ຄືຈັ່ງຊີ້ນີ້ ຊິເອົາງົວມາລ່າມເນາະພີ່ນ້ອງ ມາລ່າມໄວ້ ງົວນ້ອຍກໍຂັງໄວ້ຢູ່ຄອກ. ໂອ້ ນ້ຳລົ້ນເວີຍ ໄຮ່ນີ້ບໍ່ຄັກເວີຍ ແມ່ນ້ຳຄິງຫວ່ານ ໂຕຖີ່ໂຕຫ່າງຢູ່ ຄືຂ້ອຍວ່ານັ້ນຄັກຢູ່ເນາະ. ໄຮ່ຊຸມຖືກພູ ງາມຄັກ ທັນໄດ້ສີດຢາເນາະພີ່ນ້ອງ. ພຸ້ນແຫຼະ ຖ້າມັນແດດໆ ພຸ້ນແຫຼະ ຈັ່ງຊິສີດຢາ ສີດຢາຂ້າມະແລງເນາະ ຂ້າເພ້ຍ ຂ້າມະແລງພີ່ນ້ອງ ຂ້າໜອນເນາະ ຂ້າເຊື້ອລາ ຄົບຊຸດ. ເອົາງົວໂຕນີ້ໄປປ່ອຍ ປ່ອຍໃນຄອກໃໝ່ກ່ອນເນາະ. ໄປ ຮູ້ຈັກທາງເຂົ້າຢູ່ບໍ່? ຢູ່ ເຂົ້າ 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 ປະຕູທາງເຂົ້ານະ. ອ້າວ ປ່ອຍເລີຍບາດນີ້ ຕາມສະບາຍເນາະ ຄອກກະກວ້າງຢູ່ພີ່ນ້ອງເນາະ. ທຳຊິຍ່າງບາດນີ້ ວ່າຕິຊິໝຸ່ນໄປ ໄປຫາງົວເພິ່ນ. ຊຸມແລ້ວມັນຫົກ ເຂົາກໍຕັດ ເຂົາກໍອັນນັ້ນ ເຮັດໃຫ້ມັນແປນເນາະພີ່ນ້ອງ ທັນໄດ້ຕັດ ຍັງຫົກຢູ່ຊຸມນະ ຄ່ອຍຕັດໄປ ມື້ລະເລັກມື້ລະນ້ອຍ. ຕັດແຕ່ມັນຊິກອງໄວ້ຄືຈັ່ງຊີ້ ກອງໄວ້ເນາະ ໄວ້ຈູດຍາມມັນແດດເນາະ. ງົວນ້ອຍກໍເອົາເຂົ້າໄວ້ຄອກ ໃຫ້ມັນກິນໃນຄອກເນາະ ສ່ວນງົວໃຫຍ່ກໍຍາມກາງເວັນກໍເອົາອອກມາລ່າມແຖວນີ້ເນາະ ມາລ່າມແຖວນອກ ກາງຄືນ ຍາມແລງກໍເອົາມາໄວ້ຄອກເນາະ. ສະດວກສະບາຍພີ່ນ້ອງເອີຍ ນ້ຳບໍ່ຖ້ວມເນາະ ກໍຄືຊິງ່າຍໂຕເອງລະບາດນີ້. ຄັນວ່າປະໄວ້ນາໂຕນັ້ນລຳບາກພີ່ນ້ອງເອີຍ ໄປເຂົ້ານາເພິ່ນແດ່ ແລ້ວກະນ້ຳຖ້ວມແດ່ເນາະ ເຊາະມານາທົ່ງນີ້ຈົບບາດດຽວ. ອັນນີ້ເຮົາກະ ເວລາເຮົາມານາ ເຮົາກະໄດ້ມາເຮັດວຽກບາດດຽວນະເນາະພີ່ນ້ອງ ກະຄືມານາກະມາເບິ່ງເຂົ້າເບິ່ງນ້ຳ ມາເກືອເປັດເກືອໄກ່ ແລ້ວກະລ້ຽງງົວ ຈົບ. ອັນນີ້ມານາໂຕນີ້ຍັງງົວທາງນັ້ນອີກເນາະ ແລ່ນໄປແລ່ນມາພີ່ນ້ອງເອີຍ ມັນກະເຊາະ ບາດນີ້ຄືຊິສະບາຍແລ້ວພີ່ນ້ອງເອີຍເນາະ. ຕັດພາບມາຕອນເຊົ້າເນາະພີ່ນ້ອງ ກຳລັງຈູງງົວໄປເມືອນາເນາະພີ່ນ້ອງ ບໍ່ເຫັນສອງໂຕພີ່ນ້ອງເອີຍ ແມ່ລູກເນາະ ບໍ່ເຫັນສອງໂຕ ຫາ ມື້ວານນີ້ກໍຫາ ຕອນຄ່ຳກໍບໍ່ເຫັນ ຕອນເຊົ້າຫາກໍບໍ່ເຫັນ ກໍເລີຍເອົາອອກເມືອກ່ອນຊະ ເພາະວ່າຊິປ່ອຍໂຕນີ້ກໍບໍ່ໄດ້ເນາະ ແບບມັນຊິໄປຂ້າມໄປງົວນາພາກຫ້ວຍນະ ຊິຜູກກັນໄວ້ຢູ່ຄອກກັນກໍບໍ່ມີເຟືອງກິນ ກໍເລີຍວ່າເອົາເມືອນາເລີຍຊະ ແລ້ວກໍຊິຫາຊຸມນັ້ນນຳຫຼັງເອົາ. ແມ່ນ້ຳຄິງເປັນຄົນໄລ່ນຳຫຼັງຢູ່. ນີ້ມັນຄືບໍ່ມາ ຕັດພາບມາຄອກເນາະພີ່ນ້ອງ. ໂອ້ ຊ້ຳຊິໄລ່ມາຮອດພີ່ນ້ອງເອີຍ ບໍ່ແມ່ນງ່າຍ ແລ້ວກໍຊ້ຳຊິປ້ອງເຂົ້າຄອກອີກກໍບໍ່ແມ່ນງ່າຍເນາະ ເພາະວ່າມັນມີງົວໂຕສອງໂຕ ມັນບໍ່ຢາກເຂົ້າຄອກພີ່ນ້ອງເອີຍ. ໂອ້ຍ ຍັງອີກສອງໂຕພີ່ນ້ອງ ແມ່ລູກຄູ່ໜຶ່ງພີ່ນ້ອງເອີຍ ແມ່ລູກໂຕໜຶ່ງ ຫາບໍ່ເຫັນ. ໂຕນັ້ນກໍຊິແມ່ນຊິໄດ້ດຶງຂຶ້ນລົດໄຖຫັ້ນແຫຼະພີ່ນ້ອງເອີຍ ໃສ່ລົດໄຖມາເອົາ. ທັນຊິກິນແລ້ວ ຄອກໃໝ່ເດ້ ທັນໄດ້ມີຂີ້ມີຫຍັງເດ້. ຈັກໜ້ອຍຂີ້ແລ້ວກໍບໍ່ໄດ້ກິນແລ້ວບາດນີ້. ແຫ້ງເລີຍພີ່ນ້ອງເອີຍ ແລ້ວເອົາງົວມາພີ້ເນາະ ນ້ຳບໍ່ຖ້ວມບໍ່ສຸພີ່ນ້ອງເອີຍ. ຫຍ້າກະພໍມີໃຫ້ກິນເນາະ ແບບມາຍາມນັ້ນເຮົາກໍຕັດຕາມຄັນນາ ຫຼືວ່າຕັດ ຕາມແປງທີ່ເຮົາປູກໄວ້ເນາະພີ່ນ້ອງ. ມັນກໍຢູ່ກັບທີ່ ຢູ່ກັບໝ່ອງບາດນີ້ ມັນກໍສຳບາຍບາດນີ້. ອັນນັ້ນ ໂຕນັ້ນຍັງນ້ຳຖ້ວມ ຝົນຕົກ ໂອ້ ຝົນຕົກນ້ຳຖ້ວມກໍຊໍຢູ່ໜ້າຫ້ວຍ ແຕ່ວ່າຫຍ້າມັນກໍຫຼາຍຢູ່ດອກເນາະ ຫຍ້າມັນມີຢູ່. ບັດເວລານ້ຳຖ້ວມມາກໍຊໍ ອີກຢ່າງໜຶ່ງກໍປ່ອຍບໍ່ໄດ້ເນາະ ປ່ອຍກໍ ມັນກໍໄປກິນເຂົ້ານາເຂົາພີ່ນ້ອງເນາະ. ແຖມໄປມາກໍຍາກ ຂ້າມຫ້ວຍຂ້າມຫຍັງອີກເນາະ. ມາຢູ່ນີ້ສຳບາຍບາດນີ້ພີ່ນ້ອງເນາະ. ຍາມແລ້ງກໍແມ່ນຊິໄດ້ຂັງເພິ່ນຢູ່ນີ້ແຫຼະ. ເວລາພົ່ນເຂົ້າກໍພົ່ນເຟືອງເຂົ້ານີ້ເລີຍເນາະພີ່ນ້ອງ ຫຼືວ່າບໍ່ພົ່ນເຂົ້ານີ້ກໍພົ່ນນອກເນາະ ແລ້ວກໍເອົາໃຫ້ມັນກິນເອົາຫັ້ນນະເນາະ. ຍາມມື້ແລງມັນຈັ່ງຊິບໍ່ຢຽບບໍ່ຫຍັງ. ມີແຮງ ມີແຮງເດ້ພີ່ນ້ອງ. ຍັງອີກວຽກໜຶ່ງເນາະພີ່ນ້ອງ ຍັງງົວໂຕນັ້ນສອງໂຕນະ ແມ່ລູກຄູ່ໜຶ່ງນະ ແມ່ນຊິໄດ້ໃສ່ລົດໄຖມາແລ້ວ ຄັນຊິຈັບມັນໄດ້ໄດ໋ພີ່ນ້ອງ ບໍ່ໄດ້ກິນຫຍ້າສອງມື້ ງົວໂຕນີ້ເອົາມາຂັງໄວ້. ແຫ້ງແລ້ວບາດນີ້ ມາຢູ່ພີ້ນ້ຳບໍ່ຖ້ວມບໍ່ຊຸ ຝົນຕົກແຮງ ພາຍຸເຂົ້າກໍນອນຕົດຢູ່ເຮືອນພຸ້ນ ສະບາຍ ບໍ່ຕ້ອງທຸກມຸກທຸກໃຈຍ້ອນງົວ ມີແຕ່ລູຂຽນເຮົານີ້ແຫຼະ ບ່ອນຂຽນກໍເບິດບໍ່ຢາກເນາະພີ່ນ້ອງ. ຄັກໆ ລະ ຄັກແລ້ວພີ່ນ້ອງ ຂ້ອຍຄັກແລ້ວບາດນີ້.